ຄົນເນາະ ຕອນເຊົ້າພີ່ນ້ອງເອີຍ. ນີ້ກໍເບິ່ງ ອອກໄປນັດໝູ່ວ່າໄປຫຼິ້ນຢູ່ຖຽງນາ ກໍແຕ່ບໍ່ເຫັນໝູ່ເນາະພີ່ນ້ອງ. ແຕ່ນັ້ນກໍໜ້າຮ້າງພີ່ນ້ອງເອີຍ ເຂົ້າບໍ່ໄດ້ກິນເນາະ 2 ປີແລ້ວ. ນີ້ກໍວ່າຖຽງນາເຂົາພີ່ນ້ອງ ເບິ່ງນີ້ກໍ ເຂົາມຸງຢາງເອົາ ແຕ່ຖຽງກໍໃຫຍ່ເຕີບພີ່ນ້ອງເອີຍ ຂອງຊົນເຜົ່າບຣູເຮົາເນາະ. ແຕ່ໂອກາດງາມຕອນເຊົ້າໆ ພີ່ນ້ອງ ແຕ່ປົກກະຕິກະມຸງສັງກະສີກະສວຍງາມຢູ່ເນາະ ຖຽງນານີ້ພີ່ນ້ອງເອີຍ. ແຕ່ເຂົ້ານ້ຳຄຳຊຳປາເຂົາພີ່ນ້ອງ ເບິ່ງນີ້ກະພໍໃຊ້ເນາະປີນີ້. ກໍເລີຍນັດເຂົາກໍບໍ່ເຫັນເລີຍ ເລີຍກັບບ່າວເກດກໍຍ່າງເມືອເນາະພີ່ນ້ອງ. ແຕ່ວ່າຊິຜ່ານຖຽງນາເມື່ອວານນີ້ແຫຼະພີ່ນ້ອງເອີຍ. ຈະໄປລຸ້ນເບິ່ງກໍເບິ່ງຕໍ່ເນາະ. ນີ້ທຸກຄົນ ນີ້ກໍຖຽງເມື່ອວານນີ້ແຫຼະ ກໍຂອງ FC ເກດຖ່າຍມາເມື່ອວານນີ້ແຫຼະພີ່ນ້ອງເອີຍ. ສະບາຍດີ ສະບາຍດີ. ໂອກາດເຂົ້າອາຍກ້ອງເນາະພີ່ນ້ອງເອີຍ ຂອງສະເພົາໂຣເຮົາເນາະ. ບັນຍາກາດເສັ້ນທາງຂອງໝູ່ບ້ານກະສົກເຮົາເນາະ ເບິ່ງນີ້ພີ່ນ້ອງເອີຍ. ແຕ່ມັນລຳບາກແດ່ໜ້ອຍໜຶ່ງ ຍາກໄປ ເວລາເຮົາຊິອອກໄປພະລານ ຫຼືວ່າເຈັບໄຂ້ໄດ້ປ່ວຍເນາະພີ່ນ້ອງເນາະ. ແຕ່ມັນລຳບາກໃນຢູ່ກາງບ້ານເນາະພີ່ນ້ອງເອີຍ. ແຕ່ສະບາຍດີ ໃຊ່ວ່າຊິໄປພະລານເບົາ. ໂອ້ຍ ສຸດທ້າຍ MC ໄປ MC ກໍບໍ່ໄດ້ໄປແຫຼະ MC ຄາວຽກຢູ່ ແຕ່ວ່າ ໄປພະລານນະ ຊິໄປນະ. ທັກທາຍສະບາຍດີທຸກຄົນ ທຸກຄົນ. ສະບາຍດີ. ສະບາຍດີນີ້ ແຕ່ວ່າມື້ນີ້ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສແລ້ວ ຢູ່ຫຼິ້ນນີ້ແຫຼະ. ແລ້ວໃສເຂົາວ່າໄດ້ຍິນວ່າ ມາໃຫ້ນະ ເພາະໂຫລະໄປ ໄປແລ້ວບໍ່ໄດ້ເນາະ. ແຕ່ວ່າ ບໍ່ໄດ້ ສອງສາມມື້ແລ້ວໄປ ໂອ້ ບໍ່ໄດ້ເລີຍ. ແຕ່ວ່າລູກນີ້ກໍຄືພໍ່ເນາະພີ່ນ້ອງເນາະ. ຄືແລ້ວວ່າລູກພໍ່ເນາະ. ອໍ ນ້ອຍຊ່ຳນີ້ ມາໃຫ້ມາກິນຂະໜົມເດີ ມັນຊິເປັນພະຍາດ. ລູກຂອງເຂົາກໍໜ້າຮັກ ໜ້າຮັກພີ່ນ້ອງເອີຍ. ແຕ່ແລ້ວນີ້ກໍ ເມື່ອວານນີ້ກໍໄປຫາກິນກໍບໍ່ມີເນາະ ບໍ່ມີ ຂອງ ໝົດລິດແລ້ວ ອາຊີບຂອງຊົນເຜົ່າບຣູເຮົາເນາະ. ແຕ່ເຂົາກໍເຄີຍໄປເຮັດໄປເຮັດມາ ແຕ່ການຫາກິນ ຫຼືວ່າໄປນຳໝູ່ ພີ່ນ້ອງເອີຍ. ຂອງອາກາດຍາມຕອນເຊົ້າເນາະ ແຕ່ວ່າຂອງ MC ບ່າວເກດກໍບໍ່ໄດ້ໄປໃສເດີພີ່ນ້ອງເອີຍ. ເສັ້ນທາງໝູ່ບ້ານນີ້ກໍຝົນຕົກ ກໍມັນກໍຊິຍາກໆແດ່ ຊິໄປໃສເນາະພີ່ນ້ອງ.